ຂໍຖາມແດ່ເດີ ແຕ່ກີ້ກໍບໍ່ໄດ້ເອະໃຈເນາະ ເປັນຫຍັງຄ່າໄຟຄືມາແພງ ໂຄດແພງ ຈະບໍ່ໄດ້ໄຕ້ທຽນ ຫຼືວ່າຕະກຽງຫວາ? ເບິ່ງຄ່າໄຟເດືອນນີ້ 3,898,309 ກີບເນາະ ຄືວ່າແພງແທ້ເນາະ. ເດືອນແລ້ວນີ້ 3,042,652 ກີບ. ແມ່ນວ່າມັນເປັນນຳໃຊ້ແອບໍ່? ມັນກະບໍ່ແມ່ນ ເພາະວ່າຕອນນັ້ນມີຄົນມາເຊົ່າ ມາອາໄສຢູ່ຫ້ອງເຊົ່າແມ່ໂນເນາະ ກະຫຼາຍຄົນ ຍັງລ້ານປາຍ. ອັນນີ້ບໍ່ໄດ້ມີຄົນເຊົ່າ ແມ່ນຫຍັງຄືແພງຜິດປົກກະຕິແທ້? ເຊົ່າກະຍັງວ່າຫ້ອງດຽວເນາະ. ອັນນີ້ເຮືອນບໍ່ມີແອ ບໍ່ມີຄົນຢູ່ເນາະ ມີແຕ່ນ້ອງຊາຍມາເຝົ້າເນາະ ພັດລົມໜ່ວຍດຽວ ແລ້ວກະໄຕ້ເຮືອນຫຼັງນ້ອຍເນາະ ໄຟສາມສີ່ດອກ ລ້ານປາຍ. ແມ່ນຫຍັງມັນແພງເກີນແທ້? ເຮັດຈັ່ງຊີ້ປະຊາຊົນມັນກະຕາຍຕິ. ຊິມີເງິນຢູ່ໃສໄປລ້ຽງລູກລ້ຽງເຕົ້າລະແບບນີ້? ເຮັດແບບນີ້ກະບໍ່ໄດ້ຕິບໍເນາະ? ຖ້າເວົ້າຫຍັງຜິດກະຂໍໂທດຂໍອະໄພເດີ. ອັນນີ້ຢາກຮູ້ວ່າເປັນຫຍັງຄ່າໄຟມັນຄືແພງແທ້? ເຮືອນບໍ່ມີຄົນຢູ່ ຍັງລ້ານປາຍ 1,200,000 ປາຍ ບໍ່ໄດ້ເຮັດທຸລະກິດຫຍັງ. ຍ້າຍຈາກເຮືອນຫຼັງໃຫຍ່ ມາຢູ່ເຮືອນຫຼັງນ້ອຍ ຄິດວ່າປະຢັດເນາະ ວ່າບໍ່ໄດ້ມີລູກມີເຕົ້າຢູ່ຄືຕອນນັ້ນເນາະ ບໍ່ໄດ້ເປັນຄອບຄົວໃຫຍ່ ມາຢູ່ນີ້ ເປັນຈັ່ງຊີ້ກະຕາຍແລ້ວປະຊາຊົນເນາະ ເຫັນໃຈກັນແດ່. ແຕ່ລະເດືອນຊິບໍ່ໄດ້ກິນໄດ້ຢາກ ຫາເງິນມາເສຍແຕ່ຄ່ານ້ຳຄ່າໄຟ ມັນກະແພງເກີນ ເຮັດຫຍັງກະສູ້ໆເຮັດເກີນຫຼາຍ ຂ້າມເປັນເຄິ່ງເປັນເຄິ່ງ ເຫັນໃຈກັນແດ່. ຜູ້ບໍ່ມີຢູ່ມີກິນເດ ເຮັດຈັ່ງໃດ? ເສຍຄ່າໄຟຟ້າສອງຫຼັງ 5 ລ້ານປາຍລະ ຊິເອົາຫຍັງມາກິນບາດນີ້? ເຮັດຫຍັງກະສູ້ເຮັດໂພດຫຼາຍ ເຫັນວ່າປະຊາຊົນບໍ່ປາກບໍ່ເວົ້າ ມັນກະແພງເກີນ ລ້ານປາຍ. ຕອນນັ້ນຍັງວ່າຄົນບັກກະຫຼາຍ ອັນນີ້ບໍ່ມີຄົນ ມີແຕ່ຄອບຄົວ ແລ້ວກະຄົນມາເຊົ່າຢູ່ຫັ້ນ ກະຍັງວ່າຢູ່ຄົນດຽວ ບາງທີກະແຟນລາວມາເນາະ. ແຕ່ກີ້ຍັງຢູ່ກັນບັກກະຫຼາຍຄົນ ເປັນ 10 ປາຍຄົນ ຍັງລ້ານປາຍ. ອັນນີ້ແມ່ນຫຍັງ? ບໍ່ມີຄົນຢູ່ ມີແຕ່ຄອບຄົວນີ້ ກັບອັນຜູ້ມາເຊົ່າເຮືອນກັບແຟນຫັ້ນ ມີຫຍັງຮອດ 3 ລ້ານປາຍ ມັນໂພດແລ້ວເນາະ ໂພດໂພ. ມັນເຮັດປານຄືວ່າເຮົາເຮັດຮ້ານຄ້າຮ້ານຂາຍ ເຮັດປານເຮົາເຮັດຮ້ານບັນເທີງ ມັນກະໂພດຕິບໍ? ອັນໃດກະຢ່າສູ່ໂພດ ຢ່າສູ່ໂພຫຼາຍ. ບໍລິຫານໄຟຟ້າກະໄດ້ ຊິບໍ່ໄດ້ໄຕ້ທຽນຫວາ? ຊິບໍ່ໄດ້ເອົາທຽນມາໄຕ້ຫວາ? ຊິບໍ່ໄດ້ເອົາຕະກຽງອັນມາໄຕ້ ຊິບໍ່ໄດ້ເອົາກະບອງເພັດບໍມາໄຕ້ບາດນີ້? ບໍ່ຕ້ອງໃຊ້ແຫຼະໄຟຟ້ານີ້ ໃຫ້ມັນມືດໝົດປະເທດເລີຍ ບໍ່ຕ້ອງໃຊ້ຫຍັງຊັ້ນນະ. ເຮັດແນວນີ້ມັນຜິດປົກກະຕິໃດ໋. ເພາະວ່າຫຍັງ? ເປັນຫຍັງຈຶ່ງວ່າຜິດປົກກະຕິ? ເຮືອນຢູ່ເມືອງນ້ອຍ ບໍ່ມີຄົນຢູ່ ມີຫຍັງຄ່າໄຟຄືລ້ານປາຍ? ສົ່ງໄປຖາມເຂົາເຈົ້າ ເອົ້າ ສົ່ງໄປຖາມແມ່ ມີຄົນອັນ ນ້ອງໄຕ້ໄຟອັນ ຖ້າລາວໄຕ້ກະ ມັນກະບໍ່ຫຼາຍປານນັ້ນໄຟຫັ້ນນະ. ຖ້າວ່າຫັ້ນບ່ອນປ້ອມຍາມກະມີແຕ່ດອກໄຟແຕ່ສາມສີ່ດອກ ລາວໄຕ້ຫັ້ນ ແລ້ວກະພັດລົມໜ່ວຍໜຶ່ງ ລາວມານອນເຝົ້າຫັ້ນ ຢູ່ຕູບຫັ້ນ. ອັນນີ້ມັນແພງເກີນໂພດ ເຮັດຈັ່ງຊີ້ມັນກະເກີນໃດ໋. ຊິບໍ່ມີເງິນລ້ຽງລູກແລ້ວເປັນແນວນີ້ນະ. ເປີ້ກະແພງ ນົມກະແພງ ຫາເງິນມາຊື້ນົມຊື້ເປີ້ໃຫ້ລູກນີ້ກະພໍແຮງລະ ຍັງຊິມາຫາເງິນມາເສຍຄ່າໄຟຟ້ານີ້ເກີນເນາະ. ຂ້ອຍກະເອະໃຈວ່າ ເອົ້າ ມັນຂ້ອຍໃຊ້ໄຟແນວໃດບໍ? ກໍຂ້ອຍກໍໃຊ້ປົກກະຕິ ທີ່ຂ້ອຍກໍບໍ່ໄດ້ເປີດ ທີ່ຂ້ອຍກໍບໍ່ໄດ້ຢູ່ເນາະ.